ດີເນາະ. ມື້ນີ້ຂ້າພະເຈົ້າຈະມາທົດລອງຈາກຜະລິດຕະພັນການຊັກຜ້າລະຫວ່າງຜະລິດຕະພັນຈາກທ້ອງຕະຫຼາດກັບບໍລິສັດເນາະ ຄືແຟບ ເຮົາຊິຊັກ ມາຊັກເຄື່ອງເບິ່ງວ່າແຟບອັນໃດມັນອອກ ມັນກຳຈັດຄາບໄດ້ດີລະຫວ່າງສອງແຟບນີ້ເນາະ. ອັນນີ້ເປັນແຟບທ້ອງຕະຫຼາດ ອັນນີ້ເປັນແຟບຈາກບໍລິສັດ ບໍລິສັດໜຶ່ງເນາະ. ກໍຄືຄາບເປື້ອນທີ່ເຮົາຈະເຮັດ ຄາບເປື້ອນຄືເປຕາດິນເນາະ ມັນຖືກເຊື້ອເຮົາ ມັນເຮັດໃຫ້ເຊື້ອເຮົາມັນເປື້ອນ ແລະ ມັນຊັກບໍ່ອອກເນາະ. ເຮົາຈະມາທົດລອງເບິ່ງວ່າອັນໃດທີ່ມັນຊັກໄດ້ດີ ເຮົາມາເຮັດຄາບ. ເປື້ອນ ອັນນີ້ ວັດສະດຸພາການຊັກກໍຄືນ້ຳເນາະ ເຮົາມາເບິ່ງ ຊັກ ອັນນີ້ເປັນແຟບຂອງບໍລິສັດເຮົາກັບທ້ອງຕະຫຼາດ ເຮົາຈະມາ ອັນນີ້ເຮົາກໍເອົາແຟບທັງສອງຢ່າງນີ້ລົງ ອັນນີ້ໃສ່ ໃສ່ແລ້ວ ແລ້ວເຮົາຈະມາຄົນ ຈະເອົາຜ້າລົງເນາະ ເວລາເຮົາຊັກເຄື່ອງ ເຮົາກໍຕ້ອງຊັກແບບນີ້ ຜ້າລົງ ແລ້ວເຮົາມາສັງເກດເບິ່ງວ່າ ຜ້າໂຕໃດຈະຊັກໄດ້ດີເນາະ. ເອົາຂຶ້ນແລ້ວ ປະໄວ້ປະມານນາທີໜຶ່ງ 2 ນາທີ. ເຮົາຈະສັງເກດເບິ່ງວ່າ ແຟບໂຕນີ້ບໍ່ສາມາດກຳຈັດຄາບໄດ້ໝົດເນາະ ມັນຈະມີຄາບຢູ່ ເຫັນບໍ່? ສ່ວນແຟບໂຕນີ້ເຮົາຈະສັງເກດເລີຍວ່າຂາວສະອາດ ບໍ່ມີຄາບເລີຍ. ອັນນີ້ມັນຈະມີຄາບຢູ່ເນາະ. ແລ້ວມາເບິ່ງຈອກ ໃນຈອກ ນ້ຳໃນຈອກ ສ່ວນແຟບໂຕນີ້ມັນຈະໃສ ແຕ່ແຟບໂຕນີ້ມັນຈະຂຸ້ນຄືເກົ່າແມ່ນບໍ່? ແຕ່ວ່າຄາບມັນກະອອກຢູ່ ແມ່ນບໍ່? ມັນອອກບໍ່ໝົດ ແມ່ນບໍ່? ມັນຍັງເປື້ອນຢູ່ເນາະ ມັນຍັງມີຄາບເປື້ອນຢູ່. ແລ້ວເຮົາຈະມາທົດລອງຄັ້ງຕໍ່ໄປວ່າ ລະຫວ່າງນ້ຳແຟບທີ່ເຮົາຊັກແລ້ວ ແລ້ວມັນຈະສາມາດກຳຈັດຄາບເປື້ອນໄດ້ເນາະ ກໍຄືນ້ຳເປື້ອນໂຕນີ້ ແຟບໂຕນີ້ມັນຈະກຳຈັດນ້ຳເປື້ອນໄດ້ບໍ່ ແລະ ໂຕນີ້ມັນສາມາດກຳຈັດນ້ຳເປື້ອນໄດ້ບໍ່ ເຮົາຈະມາເບິ່ງເນາະ. ອັນນີ້ຄືນ້ຳເປື້ອນຂອງເຮົາ ຄືເຮົາຈະຢອດເປຕາດິນ ກໍຄືໃຫ້ມັນເປື້ອນເນາະ ເປື້ອນອີກ. ໂອ້ ເປຕາດິນເຮົາກໍໝົດແລ້ວ. ອັນນີ້ຖອກລົງກ່ອນເນາະ. ມັນຈະຂຸ້ນແມ່ນບໍ່? ຍັງຂຸ້ນ. ສ່ວນແຟບໂຕນີ້ເນາະ ຈະເຮັດແນວໃດ? ເຫັນບໍ່? ມັນຈະເຮັດໃຫ້ນ້ຳຈາງລົງ ຫຼືວ່າຂາວລົງ ທັງໆທີ່ແຟບໂຕນີ້ກໍເປື້ອນແລ້ວ ອີກເປຕາດິນກໍເປື້ອນອີກ ເປັນສອງເທົ່າເລີຍຄວາມເປື້ອນຂອງມັນ. ແຕ່ວ່າມັນກໍສາມາດກຳຈັດນ້ຳເປື້ອນໄດ້. ດຽວຊິຖອກຈາກແຟບເກົ່າເນາະ, ອັນນີ້ກໍເປັນນ້ຳເປື້ອນຈາກແຟບທີ່ເຮົາເຮັດເມື່ອກີ້ນີ້, ຈະເອົາແຟບໂຕນີ້ລົງ ເຫັນບໍ່? ຈະເຫັນໄດ້ຊັດເຈນແລ້ວບໍ່? ມັນຈະຂາວຂຶ້ນ ມັນຈະໃສຂຶ້ນ. ຄືຜະລິດຕະພັນໂຕນີ້ເນາະ ມັນຈະມີຄຸນນະພາບຫຼາຍກວ່າ ເນື່ອງຈາກວ່າຜະລິດຕະພັນໂຕນີ້ເພິ່ນຈະຜະລິດຈາກເອນຊາຍທີ່ມັນສາມາດກຳຈັດນ້ຳເປື້ອນໄດ້, ແຕ່ວ່າຜະລິດຕະພັນທີ່ມາຈາກທ້ອງຕະຫຼາດ ເພິ່ນຈະຜະລິດຈາກທຳມະຊາດຄືກັນ, ແຕ່ເພິ່ນຈະປະສົມແປ້ງເນາະ ແລະ ໂຊດາໄຟ, ສະນັ້ນມັນຈຶ່ງບໍ່ສາມາດກຳຈັດ ນ້ຳເປື້ອນໄດ້ເນາະ ເພາະວ່າແປ້ງມັນຈະເປັນ ມັນເນົ່າຢູ່ແລ້ວ ມັນເປັນທາດປະສົມຂອງທາດເນາະ. ສ່ວນໂຕນີ້ມັນກຳຈັດໄດ້ດີ ເພາະວ່າມັນເປັນເອນຊາຍທີ່ ແຕ່ເຂົາກໍຜະລິດຈາກທຳມະຊາດຄືກັນ ເຂົາຈະໃຊ້ເອນຊາຍ ຈະບໍ່ມີສ່ວນປະສົມຂອງແປ້ງ. ຂອບໃຈເນາະທີ່ຕິດຕາມວິດີໂອນີ້ ຖ້າມັກກໍກົດໄລກົດແຊເດີ. ການຮຽນເຄມີຂອງເຮົາກະມີສ່ຳນີ້ເນາະ ເອົາມາທົດລອງໃຫ້ໝູ່ຄູ່ເບິ່ງ ແຕ່ວ່າກະມີຈຸດປະສົງ